ໄປໜຶ່ງ ໄປຂົນອັນນີ້ມາ. ເຮົາຕ້ອງໄດ້ປູກວາງກ່ອນລະ ໂອ້ຍ ແມ່ເຖົ້າເອີຍ. ເກີດດີອີກ ອັນກ້າງແຕ່ກີ້ບໍ່ແມ່ນຊິໄດ້ເກີດຫຼາຍຈັ່ງຊີ້ໄດ໋ນະ. ຕັ້ງຕົ້ນກໍບໍ່ໄດ້ເກີດໄດ໋ ພວກກູເກີດ. ສ່ວນວ່າກ້ານີ້ 50 ຕົ້ນນີ້ ໄດ້ຢູ່ 40 ຄົງແບບທຳມະດານີ້. ກາຍນັ້ນມັນກະຕາຍ ມັນເນົ່າ ມັນບໍ່ອອກຮາກ ມັນເນົ່າ ມັນ ຂ້ອຍບອກເພິ່ນແລ້ວ ວິທີການທີ່ສາວປອງ ອັນນີ້ເອົາຫຼາຍ ບໍ່ແມ່ນ ເພິ່ນເອົາຂີ້ຕົມແມ່ ເພິ່ນເອົາຂີ້ຕົມ ແລ້ວກໍບີບນຸ້ມໆໆໆ ແລ້ວກໍອັດເຂົ້າເຕັມ. ຂ້ອຍວ່າບໍ່ ຂ້ອຍວ່າບໍ່ເຮັດແບບນັ້ນ. ຈັ່ງຊັ້ນແລ້ວຕະກີ້ເຮັດຈັ່ງໃດ? ຮະ? ເຮັດຈັ່ງໃດ? ເອົາດິນໃສ່ກັບນ້ຳ ນ້ຳ 30 ເປີເຊັນເທົ່ານັ້ນນະ ໃຫ້ມັນແບບ ເວລາເອົາດິນໃສ່ໃນຖົງໃຫ້ມັນມີເຫື່ອ ຄັນມັນບໍ່ມີເຫື່ອກໍເນົ່າ ຄັນນ້ຳຫຼາຍກໍເນົ່າ. ອາໄສເຫື່ອເນາະ. ອັນນີ້ເກີດເບິດຄູ່ຮາກຄູ່ກິ່ງຄູ່ງ່າ ມັນກໍດີແຕ່ວ່າເນາະ ຫາໃຊ້ໄດ້. ເອົາລູກກູ. ໂອ້ ຖ່າຍອັນນີ້ຮະ ເຂົາຊິບໍ່ເຫັນ ບໍ່ຈຳ. ຕົວນີ້ບົ່ມປະມານເດືອນໜຶ່ງ ແລ້ວຈັ່ງລົງໂຖໃໝ່ ບົ່ມໃຫ້ມັນແຂງແຮງ ມັນຈັບ. ມາ ມາ ພີ່ນ້ອງ ມາຊື້ເບ້ຍໝາກນາວນີ້. ຕົ້ນໜຶ່ງ 50 ພັນກີບ. ຢ່າເອົາມານະແມ່ ສັບສົນ ນອນສິກະ ມີແຕ່ນີ້ເອົາໄປໄວ້ຮົ່ມ ຈັກຊິຮົ່ມຢູ່ໃສແຫຼະ. ຍັດເຂົ້າໄປໃນພຸ້ນແຫຼະ ເຂົາສະແມ່ນຕາຍໄດ໋ຫັ້ນ. ຢູ່ບ່ອນວ່າງ ບ່ອນຜູ້ທາງ. ເປັນຈັ່ງໃດໜຶ່ງ? ເອົາໄປອີງຢູ່ໃນກົກບັກຂຽບກໍໄດ້. ມັນຕ້ອງໄດ້ອີງໄປໝົດ ເພາະວ່າມັນແດດໜ້ອຍໜຶ່ງບໍ່ໄດ້ນະຕົວນີ້. ຈົນຊາມມັນຈັບ 2 ຂີດພຸ້ນ ມັນຈັ່ງເອົາອອກແດດໄດ້ມັນ ຖ້າບໍ່ເອົາອອກແດດກໍຕາຍອີກ. ລ້ຽງໄປອີກເດືອນໜຶ່ງ. ໃຫ້ເບິ່ງຫາກ ຄວາມວ່າຫາກຫຼາຍເດ້ ຫາກຊິປະມານນີ້ ເຫັນຢູ່ບໍ່? ໂທລະສັບກໍໄດ້ແຕ່ກ້ອງໜ້າກ່ອນເດ້ ຫາກເຕັມນີ້ແຫຼະ ຫາກຊິປະມານນີ້ແຫຼະ. ຊິຕໍ່ອີກເດ້ ຊິຕໍ່ງາ ຝາກເບິ່ງລະອຽດ. ເຫດຜົນທີ່ຕໍ່ກໍຄືບໍ່ຢາກໃຫ້ຕົ້ນມັນໃຫຍ່ ບໍ່ຢາກໃຫ້ຕົ້ນມັນສູງ ເພາະວ່າຕົ້ນແມ່ມັນນີ້ຈັ່ງໃດກໍຊິໄດ້ງາ ມັນຊິໄດ້ຕໍ່ໃຫ້ມັນນີ້. ນີ້ລືມມັດເດ້ ບໍ່ມັດຕາຍເດ້. ໂອ້ຍ ແຮງໂພດ ແຮງໂພດ. ໂອ້ຍ ຮາກຂາດເວີຍ ແຫມ ຮາກຂາດໝົດເລີຍ. ຊິເກີດບໍ່ໂຕນີ້? ເຮັດແຮງໂພດ. ອ້າຍ ຮາກໃຫຍ່ຂາດໝົດ ພີ່ນ້ອງເອີຍ. ແມ່ເຖົ້າ ແມ່ເຖົ້າ ຫາຖົງຂວດມາໃຫ້ແດ່ໃຫຍ່ໆ ຖົງຂວດຊີ້ໃຫຍ່ໆ ໂຕນີ້ຮາກຂາດ. ຕັດແຮງໂພດ. ບໍ່ ຕ້ອງຖົງໃຫຍ່ ຊອກຖົງນະ. ໜ້ອຍບໍ່ໄດ້. ເອົາມາສອງຖົງກໍໄດ້. ໂຕນີ້ຮາກຂາດ. ຮາກຂາດນີ້ຕ້ອງໃສ່ຖົງອັດນີ້. ໂອ້ຍ ຄວາມຮາກ. ຊິເຮັດຫຍັງກິນແມ່? ຢ່າຊິເຮັດເພື່ອຂ້ອຍເດີ ຂ້ອຍຊິກິນຕົ້ມເສັ້ນຮ້ອນ. ນ້ຳຊຸບກໍຍັງເດ້. ແມ່ເຖົ້າເຮັດເມນູປົ່ນຕັກກະແຕນ. ຄ່ອຍໆເດ້ ມັນມີບົດຮຽນແລ້ວເດ້. ໂອ້ຍ ມີດໃຫຍ່ນະ ເປັນນຳມີດໃຫຍ່ໂພດນະ ເຮັດບໍ່ດີຈີ ຈີປີຈີກອງ ເອີ້ນວ່າ. ຄວາມຮາກ ໃຫ້ເບິ່ງຮາກ. ເຫັນກົກບັກແຂ້ງຊະ ແມ່ເຖົ້ານັບຈັ່ງໃດຈັ່ງວ່າແປດຕົ້ນ. ສອງ ສີ່ ໂອ້ ອຍໆເຮັດເນາະ ໃສ່ຫົວ ສຸດທ້າຍຫາ ເສຍດາຍ ເອົາດິນອີກກ່ອນ.